ຈາກລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນອາທິດທີ 3 ເດືອນ 5 ປີ 2026. ເຮົາມາເລີ່ມກັນໃນຄູ່ທີໜຶ່ງໃນເສິກພຣີເມຍລີກອັງກິດ ເຕະໃນເວລາ 20 ໂມງ 00 ຂອງຄືນນີ້. ການພົບກັນລະຫວ່າງ FC ບອນມັດ ອັນດັບ 7 ມີ 49 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງຄຣິສຕັນ ພາເລສ ອັນດັບ 13 ມີ 43 ຄະແນນ. ບອນມັດເຈົ້າບ້ານ ພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຖືວ່າໃຊ້ໄດ້ ດ້ວຍການຊະນະ 2 ສະເໝີ 3 ຈາກ 5 ເກມຫຼັງສຸດ. ພວກເຂົາມີຈຸດເດັ່ນໃນການຫຼິ້ນເກມບຸກທີ່ຍິງປະຕູໄດ້ຄ່ອນຂ້າງສະໝ່ຳສະເໝີ ຈາກຄ່າສະເລ່ຍໃນການຍິງປະຕູຢູ່ທີ່ 1.5 ປະຕູຕໍ່ເກມ. ສ່ວນຄຣິສຕັນ ພາເລສ ທີມເຢືອນມີຟອມການຫຼິ້ນຊ່ວງຫຼັງທີ່ຍັງບໍ່ຄ່ອຍນິ່ງ, ມີແພ້ຊະນະສະຫຼັບກັນ. ພວກເຂົາຍັງຄົງມີບັນຫາໃນເລື່ອງຄວາມສຽບຄົມໃນການຫຼິ້ນເກມບຸກ, ແຕ່ເກມສວນກັບຂອງພວກເຂົາຍັງຖືວ່າມີຄວາມອັນຕະລາຍ. ພາບລວມເກມນີ້ຄ່ອນຂ້າງສູສີ, ແຕ່ FC ບອນມັດ ພວກເຂົາຈະໄດ້ປຽບເລັກນ້ອຍຈາກການຫຼິ້ນໃນບ້ານ ແລະ ເກມບຸກທີ່ມີຄວາມສຽບຄົມກວ່າ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ບອນມັດຈະເປີດບ້ານເຊືອນເອົາຊະນະພາເລສໄປດ້ວຍສະກໍ 2 ປະຕູຕໍ່ 1. ມາຕໍ່ທີ່ຄູ່ທີສອງ ເຕະໃນເວລາ 21 ໂມງ 30 ຂອງຄືນນີ້. ການພົບກັນລະຫວ່າງປີສາດແດງແມນຢູ ອັນດັບ 3 ມີ 61 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງຫົງແດງລິເວີພູ ອັນດັບ 4 ມີ 58 ຄະແນນ. ແມນຢູເຈົ້າບ້ານ ພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຖືວ່າໃຊ້ໄດ້, ເກມບຸກຂອງທີມມີຄ່າສະເລ່ຍໃນການຍິງປະຕູຢູ່ທີ່ 1.8 ປະຕູຕໍ່ເກມ. ແຕ່ບັນຫາຂອງທີມຄືເກມຮັບທີ່ຍັງຄົງພາດງ່າຍ, ໂດຍສະເພາະເວລາທີ່ເຈີທີມທີ່ຫຼິ້ນເກມໄວ. ສ່ວນລິເວີພູທີມເຢືອນມີຟອມໃນຊ່ວງຫຼັງທີ່ຄ່ອນຂ້າງສະໝ່ຳສະເໝີກວ່າ, ເກມບຸກຂອງທີມມີຄວາມຈັດຈ້ານ, ສະປີດສູງ, ການເພຣສຊິງໜັກ. ແຕ່ບັນຫາຂອງທີມຄືເວລາຂຶ້ນເກມຍັງຄົງມີຊ່ອງໂຫວ່ໃຫ້ຄູ່ແຂ່ງຫຼິ້ນເກມສວນກັບໄດ້. ເກມນີ້ຖ້າເບິ່ງຈາກຟອມການຫຼິ້ນຊ່ວງຫຼັງຄ່ອນຂ້າງສູສີ ແລະ ມີໂອກາດຄ່ອນຂ້າງສູງທີ່ຈະຈົບລົງດ້ວຍຜົນສະເໝີ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ແມນຢູຈະເປີດບ້ານແບ່ງແຕ້ມກັບລິເວີພູໄປດ້ວຍສະກໍ 1 ປະຕູຕໍ່ 1. ມາຕໍ່ທີ່ຄູ່ທີສາມ ເຕະໃນເວລາ 1 ໂມງ 00 ຂອງຄືນນີ້. ການພົບກັນລະຫວ່າງແອສຕັນ ວິລລາ ອັນດັບ 5 ມີ 58 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງທອດແນມ ຮອດສະເປີ ອັນດັບ 18 ມີ 34 ຄະແນນ. ວິລລາ ພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຍັງຄົງແກ່ງ ດ້ວຍການຊະນະ 2 ສະເໝີ 1 ແພ້ 2 ຈາກ 5 ເກມຫຼັງສຸດ. ເກມບຸກຂອງທີມໃນບ້ານຍັງຄົງພໍມີທີເດັດ, ແຕ່ບັນຫາຫຼັກຄືເກມຮັບທີ່ຍັງຄົງພາດງ່າຍໃນຊ່ວງຫຼັງ. ສ່ວນທອດແນມ ຮອດສະເປີ ມີຟອມການຫຼິ້ນຊ່ວງຫຼັງທີ່ຍັງຂຶ້ນໆລົງໆເຊັ່ນກັນ, ແຕ່ຈຸດເດັ່ນຂອງທີມຄືເກມບຸກໄວ ແລະ ເກມສວນກັບທີ່ອັນຕະລາຍ ແລະ ທີ່ສຳຄັນເກມນີ້ພວກເຂົາຈະມາສູ້ເພື່ອ 3 ຄະແນນຢ່າງແນ່ນອນ ເພື່ອເກັບແຕ້ມໃຫ້ໜີຫ່າງຈາກໂຊນຕົກຊັ້ນ. ເກມນີ້ພາບລວມຍັງຄົງໃຫ້ສະເປີທີມເຢືອນດູດີກວ່າ, ເພາະວິລລາພວກເຂົາຍັງຄົງມີເສິກຢູໂຣປາລີກມາໃຫ້ກັງວົນໃຈ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທອດແນມ ຮອດສະເປີ ຈະບຸກມາເຊືອນເອົາຊະນະວິລລາໄປດ້ວຍສະກໍ 2 ປະຕູຕໍ່ 1. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ້, ກົດແຊອອກໄປ ເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.